ສະບາຍດີທຸກຄົນທີ່ວ່າຜ່ານເຂົ້າມາ ຫຼືວ່າສະຕັອບບາຍເນາະ ແລ້ວກໍຂໍຂອບໃຈທີ່ວ່າຟັງວ່າຊັ້ນຊະ. ກໍມີແນວເລົ່າແນວເວົ້າສູ່ຟັງຫຼາຍອັນຫຼາຍແນວ ຫຼາຍເລື່ອງຫຼາຍລາວເນາະ. ພວກເຈົ້າເຄີຍເຫັນນຳຂ້ອຍບໍ່ ໃນໂລກໂຊຊຽວເຮົາ ຫຼືວ່າໂລກອອນລາຍ ຢູທູບວ່າຊັ້ນຊະ ມັນມີຊ່ອງໃດແດ່ທີ່ວ່າເງິງຝາຕີນໃສ່ຊາວເອັຟຊີ ຫຼືວ່າເງິງຂາຂຶ້ນລະຕົບ ຫີເປະເປະ ຕົບຫອຍໂປະໂປະໃສ່ຄົນນະ ກ້າງບໍ່? ພວກເຈົ້າວ່າ ຂ້ອຍວ່າກ້າງທີ່ສຸດ. ຖ້າວ່າພໍ່ແມ່ບໍ່ມີການບອກສອນກິລິຍາທ່າທາງມາລະຍາດຂອງລູກໂຕເອງ, ບໍ່ມີປັນຍາບອກສອນວ່າເຂົາເປັນຄອບເປັນຄົວໄປແລ້ວ, ມີລູກມີຜົວໄປແລ້ວ, ຂ້ອຍບໍ່ສາມາດສອນລູກສອນເຕົ້າຂ້ອຍໄດ້ດອກ. ແຕ່ວ່າຢາກອອກມາສອນຊາວໂລກ ວ່າເປັນຜູ້ຮັກລູກຮັກເຕົ້າຫຼາຍທີ່ສຸດ, ຕ້ອງຮູ້ຈັກເວົ້າດີ, ຢາກໃຫ້ລູກເຮັດກັບເຂົ້າໃຫ້ກິນ, ຢາກໃຫ້ລູກດີນຳເຮົາ. ຫາກແຕ່ວ່າເປັນປະຫວັດສາດໄວ້ແລ້ວ, ອອກມາດ່າກັນທົ່ວໂລກ, ອອກມາສາບມາແຊ່ງລະຫວ່າງແມ່ລະຫວ່າງລູກ, ແຕ່ຍັງມີປັນຍາອ້າປາກ ຈໍວໍອອກມາສັ່ງສອນ ມາບອກສອນຄົນ ຕິຕຽນຄົນ ວ່າໃຜຊິບອກໃຫ້ຂ້ອຍສັ່ງລູກຂ້ອຍ, ຂ້ອຍກໍບໍ່ສັ່ງດອກ ເພາະວ່າລູກຂ້ອຍ ໂອ້ຍ ມີແຕ່ໝາລະມັນສັ່ງລູກ, ມີແຕ່ໝາລະມັນສາບແຊ່ງລູກນະ. ໂອເຄ ມັນບໍ່ມີໃຜຊິສາມາດບັງຄັບຊີວິດຂອງເຮົາໄດ້ດອກ. ແມ່ນເງິນກ້ອນຮາວຫົວ ທອນຄຳຮາວຫົວ ກໍບໍ່ມີໃຜຊິມາປະຈານລູກປະຈານເຕົ້າ ລູກປະຈານແມ່ໄດ້ດອກ. ຄັນຄົນມັນມີຈິດໃຈໃຕ້ສຳນຶກ, ຄັນບໍ່ປາກບອນນອນຈໍປາກ, ຄັນບໍ່ແມ່ນຄວາມໂລບຫັ້ນນະ, ໂອເຄ. ເຈົ້າຢ່າສູ່ເມືອສັ່ງສອນຊາວບ້ານຊາວໂລກວ່າ ມີຜົວໃຫ້ຊ່າງຍ້ອງ, ມີນ້ອງໃຫ້ຊ່າງອອຍ. ມີແຮງຫຼາຍ ຈັ່ງມີປັນຍາສອນເອົາລູກສາວເຈົ້າຫັ້ນ ນັ້ນເປັນຫຍັງ? ອີມັນເງິງຕົບຫອຍເປະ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 ຫັ້ນເປັນຫຍັງ? ເຈົ້າຊິອອກມາສອນຄົນອີຫຍັງ? ເຈົ້າໂຊຊຽວ, ເຈົ້າເປັນຄົນສາທາລະນະ, ຄົນທົ່ວໄປ, ບໍ່ແມ່ນໄພຣເວຊີ, ບໍ່ແມ່ນສ່ວນຕົວ. ເຂົາເຫັນແນວເຈົ້າບໍ່ງາມ, ເຂົາກະຕິ, ເຂົາກະຕຽນ, ເຂົາກະມີສິດວິພາກວິຈານໂຕເອງ. ລັກສະນະການມາຕໍ່ໂຕບ, ເຈົ້າຊິຕໍ່ໂຕບລັກສະນະໃດ? ແບບຄົນມີສະຕິບໍ່ ຫຼືວ່າຄົນຫຼົງສະຕິ? ເຈົ້າຫາກິນນຳຊາວໂລກ, ຊາວບ້ານ, ຊາວເມືອງ, ເອັຟຊີ ຜູ້ເພິ່ນທີ່ມີກຽດມາຮັບຊົມຮັບເບິ່ງ, ຜູ້ຜ່ານໄປຜ່ານມາ. ເຈົ້າຊິມາເວົ້າວ່າຜູ້ໃດຊິໄປບອກໃຫ້ເຈົ້າສັ່ງລູກສັ່ງເຕົ້າເຈົ້າໄດ້, ເຈົ້າສັ່ງໄດ້, ເຈົ້າດ່າໄດ້, ເຈົ້າປ່ອຍໄດ້, ເຈົ້າແຊ່ງໄດ້. ມີແຕ່ແມ່ໝາໆຈັ່ງເຮັດໄດ້, ໂອເຄ? ສະນັ້ນລະ ເຈົ້າຈະສຸມມາເວົ້າວ່າຊິມີຄົນມາບອກມາສອນໃຫ້ຂ້ອຍສັ່ງລູກຂ້ອຍ, ຂ້ອຍກໍບໍ່ສັ່ງດອກ. ມັນດີແລ້ວຖ້າຄິດໄດ້ນະ, ແຕ່ວ່າຜ່ານມາມັນບໍ່ເປັນແນວນັ້ນ. ຜ່ານມາເຈົ້າເຮັດແລ້ວ, ໂອເຄ? ເຈົ້າຢ່າສຸມມາເວົ້າ ມາສັ່ງມາສອນຊາວບ້ານຊາວເມືອງວ່າໃຜຊິໄປບອກເຈົ້າສັ່ງລູກເຈົ້າ, ຢ່າໃຫ້ອັນນີ້. ເຈົ້າມັນເປັນໄປແລ້ວ, ແລ້ວເຈົ້າຊິມາເວົ້າສອນຜູ້ໃດຕື່ມ? ເຮີ? ແລ້ວຜູ້ເປັນແມ່ ຜູ້ເປັນເອື້ອຍບໍ່ຊິບັນຊາການດອກ. ຄັນປາກມີລາສີ ເຫັນຫວາ? ແມ່ນມັນຊິມີລູກຫ້າຄົນ, ແມ່ນມັນຊິມີຮອດຫຼານກະຢ່າ, ລູກຂອງໂຕເອງນະ ມີສິດຕິຕຽນບອກສອນໄດ້ທຸກເວລາ. ແບບດຽວກັບເຮົາເປັນແວ່ນແຍງໃຫ້ລູກຫັ້ນລະ. ອັນໃດບໍ່ຈົບບໍ່ງາມ ເຮົາກໍມີສິດບອກ, ມີສິດຕິ, ມີສິດຕຽນ, ມີສິດແນະນຳ. ບໍ່ແມ່ນວ່າຫອຍລົມຂີ້ຫີລົມຄຸຍຮຽບຮ້ອຍແລ້ວອອກໄປວ່າຊັ້ນ ຊິດ່າຊາວບ້ານຊາວເມືອງ ໃຫ້ເຂົາຊັງທົ່ວໂລກຢູ່ ກໍບໍ່ມີສິດອ້າປາກບອກລູກໄດ້ຫັ້ນຫວາ? ແປວ່າບໍ່ມີສະຕິໃນຈິດໃຈເລີຍ ວ່າຊັ້ນຊະ. ເຈົ້າຊິມາບອກ ອອກມາສັ່ງສອນຊາວໂລກ ໃຫ້ລີບຄອບຄົວເຈົ້າອະໂລນ ໃຫ້ປ່ອຍຄອບຄົວເຈົ້າ, ປ່ອຍບໍ່ປ່ອຍເຂົາເຫັນຢູ່ນະ. ປາກຫັ້ນລະເປັນສິ່ງສຳຄັນ, ວາຈາເຮົານີ້ລະອອກໄປ, ສິ່ງໃດທີ່ມັນບໍ່ດີນະ ມັນເປັນມີດສອງຄົມ ມັນຕີກັບຄືນ. ເຈົ້າຢ່າສູ່ເປັນຜູ້ໂງ່ອວດສະຫຼາດຄືລູກເຈົ້າຫຼາຍ. ແທນທີ່ເຈົ້າຊິບອກຊິເຕືອນ, ເຈົ້າຢາກລ້ຽງຮອດມື້ເຈົ້າດອບຕຽດກະເລື່ອງຂອງເຈົ້າລະແມ້, ລູກເຈົ້າ ລູກເຂີຍເຈົ້າ, ໃຜຊິມີສິດໄປບັນຊາການຊີວິດຂອງເຈົ້າ? ແມ່ນເງິນກ້ອນຮາວຫົວ ກະບໍ່ປ່ອຍບໍ່ແຊ່ງລູກໄດ້ນະ ຄັນຄົນມີສະຕິນະ. ກະຍ້ອນຫຼົງສະຕິເອງຕົວະ. ບັດນີ້ຊິກັບມາຍ້ອນສອນ ສອນຊາວບ້ານຊາວເມືອງ ວ່າຜູ້ໃດຊິມາບອກໃຫ້ຂ້ອຍສັ່ງລູກສັ່ງເຕົ້າ? ໃຜຊິໄປບອກໃຫ້ເຈົ້າສັ່ງລູກສັ່ງເຕົ້າເຈົ້າ? ເຂົາບອກເຂົາໃຫ້ເຈົ້າສັ່ງລູກສັ່ງເຕົ້າເຈົ້າ ເຈົ້າກໍບໍ່ສັ່ງແລ້ວ. ກ້ອນເລືອດອອກຈາກມູນອອກຈາກນໍແຕຣດໂຕເອງນະ. ເຮີ? ໃຜຊິໄປບອກສອນເຈົ້າໄດ້? ເຂົາຢາກຊັງກໍເລື່ອງຂອງເຂົາ, ເຂົາຢາກຮັກກໍເລື່ອງຂອງເຂົາ. ໂຕເອງເປັນຜູ້ເຜີຍແຜ່ກິດຈະກຳຕ່າງໆໃນຄອບຄົວໂຕເອງອອກ, ການຢູ່ການກິນການຫຍັງ. ຈັ່ງວ່າຈັ່ງຊັ້ນ ຖ້າເຂົາໃຫ້ລະວອກລະວັງກ່ອນຊິໂພສຂອກໂພສຄລິບຫຍັງອອກໄປ, ແລ້ວເຂົາໄປວິພາກວິຈານ ແລ້ວເຈົ້າຊິໄປວ່າຢຸດ, ເຈົ້າບໍ່ຕ້ອງມາສົນມາກ່ຽວຄອບຄົວຂ້ອຍເດີ, ມັນເປັນໄປບໍ່ໄດ້. ເຂົາມີຕາເຂົາກໍເອົາຕາເບິ່ງ, ເຂົາມີສີ່ຕາເຂົາກໍເອົາສີ່ຕາເບິ່ງ, ເຂົາເອົາຮອດສົ້ນຕີນພຸ້ນນະມາກ່າຍໃສ່ໜ້າຜາກເບິ່ງນະ, ຄັນເຂົາຢາກເບິ່ງນະ. ບໍ່ມີສິດໄປຕ້ານໄປຫ້າມຜູ້ໃດໄດ້ດອກ. ມີແຕ່ວ່າໂຕເອງຫາຢູ່ຫາກິນເອົາເປັນອາຊີບນີ້ນະ, ເຈົ້າກໍຕ້ອງເຮັດໃຫ້ມັນຖືກໄປຕາມກົດເກນທຳມະຊາດ ວ່າຊັ້ນຊະ. ເຈົ້າບໍ່ໄດ້ມາບອກມາສອນຄົນດອກ, ເພາະວ່າໃນຊ່ອງຂອງເຈົ້າບໍ່ແມ່ນຊ່ອງອະທິບາຍ, ບໍ່ແມ່ນຊ່ອງຊິມາບອກມາສອນຄົນ. ໃຜຢາກຕິຢາກຕຽນຫຍັງກໍເອົາຫູໄປນາໄປແຕ່ໄປເລີຍ. ແຕ່ວ່າຄັນພວກເຈົ້າເຮັດແນວນັ້ນບໍ່ໄດ້ ກໍແປວ່າພວກເຈົ້າກໍອອກມາຕອບເພື່ອເປັນຄອນເທັນ, ເພື່ອຊິມີຄົນເບິ່ງ, ເພື່ອຊິໃຫ້ມີເງິນເຂົ້າມາໃຫ້ສືບມື້ໄປ ກິນໄປ. ແຕ່ວ່າເຮົາແກ້ໂຕມາແລ້ວວ່າຮັກສາເງິນໄວ້ຖ້າຊື້ດອກໄມ້ໃສ່ຫົວໂລງເຈົ້າຂອງເທົ່ານັ້ນ. ກັບລູກກັບເຕົ້າກໍບໍ່ແມ່ນວ່າຊິໃຫ້ເຂົາບັນຊາການເຮົາໄດ້, ໃຫ້ເຂົາລ້ຽງເຮົາຮອດມື້ຕາຍກໍບໍ່ແມ່ນເດ້. ແລ້ວເຮົາລ້ຽງເຂົາຮອດມື້ຕາຍກໍບໍ່ແມ່ນເດ້, ຄັນເຮົາສອນລູກເປັນຫັ້ນນະ. ມີຫ້າກິນ 10 ບໍ່ດີ, ມີ 10 ຈົ່ງຫ້າ. ຈັ່ງຊິມາອອກມາອະທິບາຍ ປາກບ່ອນນອນຈໍ້ປາກ ວ່າຜູ້ໃດລະປາກເໝັນປາກເນົ່າ ຫື? ເວົ້າອອກໄປໃນໂຊຊຽວໃນຊ່ອງເຈົ້າ ເຈົ້າກໍບໍ່ດີລະ, ເຈົ້າກໍເປັນຄົນສູງໄວລະ, ມີວຸດທິພາວະລະ, ເປັນຍາຍຄົນລະ. ຂ້ອຍກໍເປັນຍາຍຄົນຄືກັນ, ແຕ່ຂ້ອຍເບິ່ງສິ່ງໃດບໍ່ຖືກຕ້ອງຫັ້ນນະ, ຂ້ອຍກໍມີສິດວິພາກວິຈານ, ຂ້ອຍກໍອອກມາເວົ້າ. ແລ້ວກໍຂໍຖາມເຈົ້າແດ່, ເຈົ້າເບິ່ງໂຊຊຽວເປັນລ້ານໆຊ່ອງນີ້ ເປັນຮ້ອຍລ້ານຊ່ອງນີ້ນະ, ມັນມີຜູ້ໃດໃນເງີ້ງຝາຕີນໃສ່ຊາວ FC ຕີນແຕກໆ ສົນນອນແຕກໆຫັ້ນນະ, ຕົບຫີເປະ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 . ຄັນມີແມ່ຊົ່ວໆ ເອົາມາເປັນແມ່ດີກວ່າ. ຜ່ານມາເຈົ້າເຫັນຢູ່ແລ້ວລະ, ແມ່ນມັນຖືກແມ່ນຜິດຫຍັງ ພວກເຈົ້າກະບອກສອນກັນທາງຫຼັງໄມເອົາເອງ ກະເລື່ອງພວກເຈົ້າດອກຫວາ. ແຕ່ວ່າທຸກຄົນເບິ່ງມີສິດວິພາກວິຈານ, ຂ້ອຍເບິ່ງຂ້ອຍບໍ່ມັກໃນຫູໃນຕາຂ້ອຍ, ແຕ່ເລື່ອນມາຂ້ອຍເຫັນຂ້ອຍກະເວົ້າ, ມີເວລາກະມາເວົ້າມາວ່າຊື່ໆນີ້ລະເນາະ. ເຈົ້າຊິມາຫ້າມຄົນວ່າບໍ່ໃຫ້ໄປສົນໄປວຸ່ນໃນຊີວິດຂອງພວກເຈົ້າ, ພວກເຈົ້າກະບໍ່ຕ້ອງມາຢູ່ໃນໂລກໂຊຊຽວຕິ. ຍາຍອັນນີ້ ສຸດແຕ່ຂ້ອຍບໍ່ຢາກເວົ້າຢາກວ່າເດີ, ແຕ່ວ່າເຈົ້າອອກມາເວົ້າຫັ້ນນະ ມາສັ່ງມາສອນຫັ້ນນະ, ເບິ່ງລູກເບິ່ງເຕົ້າ ໃຫ້ຮູ້ຈັກເວົ້າຈັກວ່າ, ໃຫ້ລູກເຮັດຢູ່ເຮັດກິນໃຫ້ກິນ, ເຮົາຕ້ອງຮູ້ຈັກອອຍ ຮູ້ຈັກເວົ້າດີ. ເຈົ້າສອນຜູ້ໃດລະ? ຫຶ? ສອນໂຕເອງບໍ່ຫັ້ນນະ? ສອນໂຕເອງບໍ່? ໂຕເອງໂຕເປັນຄົນອັນນັ້ນ ອອກມາໃຫ້ຊາວບ້ານຊາວໂລກເຂົາອັນນັ້ນ ເຫດການຕ່າງໆຈັ່ງເກີດຂຶ້ນຫັ້ນນະ. ເຈົ້າມາສອນຜູ້ໃດລະຫັ້ນນະ? ຫຶ? ເຈົ້າເບິ່ງລູກບ້ານລູກເມືອງເຂົາໄດ້ເຫັນບໍ່ ວ່າເຂົາໄດ້ຜົວຕ່າງປະເທດ, ຄົນເມືອງລາວຫັ້ນນະ ຢູ່ຂ້າງບ້ານເຈົ້າຫັ້ນແມ່ນບໍ່? ມີແຟນຕ່າງປະເທດຊື່ໆນະ. ເຂົາມີວິຊາອາຊີບຂາຍໂລຕອກຂາຍໂລຕີ ມີອາຊີບ ມີເງິນມີຄຳສົ່ງໃຫ້ພໍ່ໃຫ້ແມ່ ຄືເຈົ້າອອກມາເວົ້າຫັ້ນລະ. ແຕ່ກີ້ຕອນເຈົ້າປະຈານລູກຫັ້ນນະ, ບັດນີ້ເຈົ້າຊິອອກມາປະຈານຜູ້ໃດລະ? ປະຈານຜູ້ໃດລະ? ສັ່ງສອນຜູ້ໃດລະ? ກ່ອນຊິໃສ່ລູກໄດ້ຕ້ອງເວົ້າອອກເວົ້າອອຍ ໃຜ ມັນບໍ່ແມ່ນແນວນັ້ນບໍລະ? ມັນຫຼັກການມັນກໍແມ່ນແນວນັ້ນຕົວະ. ມີຜົວໃຫ້ຊ່າງຍ້ອງ, ມີນ້ອງໃຫ້ຊ່າງອອຍ. ແຕ່ລະຄອບຄົວຄັນເຂົາຢູ່ດີເປັນສຸກ ແລ້ວກໍຄອບຄົວເຂົາຖືກຕ້ອງປອງດອງຫຼາຍນະ, ອັນນັ້ນລະມັນເປັນກຳໄລຊີວິດ ໂອເຄ. ໃນເມື່ອວ່າລູກເຕົ້າເຈົ້າກໍຍັງບໍ່ຖືກຕ້ອງປອງດອງກັນ, ຄອບຄົວພວກເຈົ້າບໍ່ຖືກຕ້ອງປອງດອງກັນຢູ່, ເຈົ້າຍັງມີສິດອ້າປາກມາສອນຊາວບ້ານຊາວເມືອງ ເພື່ອອີ່ຫຍັງລະ? ມີແຮງລະມີກຳລັງອັນຮັກສາເອົາໂຕເອງ ອັນນັ່ງກິນເຂົ້າແຊບໆ ແນວໃດຊິແຊບ ແນວໃດຊິສະອົມສະອາດ. ກ່ອນຊິເຮັດຄລິບເຮັດຫຍັງ ອາບນ້ຳອາບໃນ ລູກເຕົ້າເຮັດບໍ່ຫຶນຫຶງຫືດ ເຈົ້າກໍບອກລູກເຕົ້າເຈົ້າຫັ້ນ. ເຈົ້າຊິມາສັ່ງສອນບອກຜູ້ໃດ? ກໍແມ່ນແທ້ຕົວະ ລູກເຕົ້າຜົວຢູ່ໃກ້ຕົວະ ຍາມເຈັບຍາມໂຊເຂົາເບິ່ງເຂົາແຍງນະ. ຜ່ານມາເດ້ຊັ້ນ ເຂົາເຮັດໃຫ້ດາກຕູນໂພໂວມາຈັກກີ່ປີ ກໍໄດ້ວ່າເປັນຊາວ FC ຜູ້ຮັກຜູ້ແພງພີ້ ຕັດສິນໃຈອັນໃຫ້ເທກແຄ ໃຫ້ກຳຈັດມັນອອກ. ລູກເຕົ້າເຈົ້າບໍ່ເປັນຜູ້ລົງທຶນເຮັດໃຫ້ນະ ເຈົ້າກໍຄິດເອົາໂຕນີ້ ເຈົ້າບໍ່ຕ້ອງອອກມາອັນເວົ້າແນວບໍ່ເປັນຕາສະເທດແນວນັ້ນດອກ ມັນໜ້າສົມເພດວ່າຊັ້ນຊະ. ເຈົ້າຜູ້ເປັນແມ່ ເປັນແມ່ກໍຄືແມ່ພິມຂອງຊາດ. ການຜິດພາດຜ່ານມາມັນຜ່ານມາພໍແຮງແລ້ວ. ເຈົ້າຮັກແພງຕຸ້ມຕອມເອົາລູກເຕົ້າເຈົ້າຫັ້ນນະ ບໍ່ໃຫ້ເປັນບັກຫູດສາມານຫັ້ນນະ, ບໍ່ໃຫ້ເປັນຄົນກະລີບ້ານກະລີເມືອງ ຂວາງບ້ານຂວາງເມືອງ. ເບິ່ງເອົາລູກເອົາຫຼານຫັ້ນນະ, ອັນໃດມັນຊິບໍ່ແລ່ນຕຳຫັ້ນຕຳນີ້, ອັນໃດມັນຊິບໍ່ເຮັດຂາຍໜ້າຂາຍຕາ. ເຈົ້າກໍເບິ່ງເອົາ, ເຈົ້າກໍບອກສອນເອົາ, ເຈົ້າຊິມາບອກສອນຫຍັງຊາວບ້ານ FC ຜູ້ເຂົາເບິ່ງເຂົາຊົມ. ເຈົ້າມາລະເຮັດໂງ່ອວດສະຫຼາດຄືກັນກັບລູກສາວເຈົ້າອີ່ອັນ ມາສັ່ງກູແນວນັ້ນແນວນີ້ ກູ ກູ ກູ. ໂອ້ ຮົ່ວມາແຕ່ແປ ອັນນີ້ລະເຂົາວ່າແຫ ມັນກໍຮົ່ວມາຕັ້ງແຕ່ແປ. ຄັນສານເລີ່ມຕົ້ນບໍ່ດີ ມັນກໍບໍ່ດີ, ຫວ່ານໄປຕຶກເບັດຕຶກຂໍ ວ່າຊັ້ນ ມັນກໍອອກຈາກບ່ອນຮົ່ວບ່ອນແຫຫັ້ນລະ. ຢ່າອອກມາສອນຜູ້ໃດ ໃຫ້ເວົ້າຈາມ່ວນຊື່ນນຳລູກນຳເຕົ້ານຳນັ້ນ. ເຮົາຢາກໃຫ້ລູກເຮົາເຮັດໃຫ້ກິນ. ຄົນອື່ນນັ້ນນະ ເຂົາບໍ່ໄດ້ມາປະຈານລູກເຕົ້າເຂົາໃສ່ໃນໂຊຊຽວ ແລະ ຊີວິດຂອງໃຜເຂົາກໍແຈ່ມໃສເບິດຫັ້ນລະ. ມີແຕ່ເຂົາເຫັນຄວາມບໍ່ດີ ຄວາມມັນຜິດຕໍ່ການປະຕິບັດຫັ້ນນະ, ມັນຜິດຕໍ່ສັງຄົມວ່າຊັ້ນຊະ, ແນວບໍ່ຈົບບໍ່ງາມ. ເຂົາຈັ່ງຕິດຕາມ ເຂົາເບິ່ງພວກເຈົ້າ ແລ້ວເຂົາກໍເອົາໄປວິພາກວິຈານຫັ້ນ. ທຸກຄົນເບິ່ງແລ້ວມີສິດວິພາກວິຈານ. ຜູ້ໃດນິຍົມຊົມຊອບກໍນິຍົມຊົມຊອບ. ຄັນຄືວ່າຄົນເຄີຍມັກເຂົາ 100 ເປີເຊັນ ຫຼຸດລົງມາຊະ ເຫຼືອແຕ່ 3 ເປີເຊັນ 5 ເປີເຊັນ, 95 ເປີເຊັນນັ້ນກາຍໄປແລ້ວ ເສຍໄປແລ້ວ. ແລ້ວບັດນີ້ເອົາມາປັບປຸງເດ້ບັດນີ້. ປັບປຸງວ່າເຮັດຈັ່ງໃດ ຄົນຈັ່ງຊິມີການເຊື່ອຖືໃນຊ່ອງຂອງເຮົາ, ຈັ່ງຊິບໍ່ແມ່ນຕໍແຫຼ ຕໍແຫຼະ ຕໍແຫຼ ຫຼິ້ນສ້ອຍເປັນ 18 ມົງກຸດ. ໄດ້ກິນລະວ່າດີ ໄດ້ສີລະວ່າມ່ວນ. ມັນບໍ່ແມ່ນ ບໍ່ແມ່ນດອກ. ຕົນເອງເປັນທີ່ເພິ່ງຂອງຕົນ, ຄົນອື່ນຊ່ວຍກໍບໍ່ຍາວນານດອກ. ຄືຜ່ານມາຫັ້ນແຫຼະ ຄືຜ່ານມາຫັ້ນລະ, ຜູ້ຊ່ວຍກໍຊ່ວຍພໍຊ່ວຍໄດ້, ແຕ່ຄັນວ່າຊິມີຄົນຊ່ວຍແລ້ວ ເຈົ້າຢ່າມາປາກແຂງ. ມີແຮງລະໃຫ້ທຳຕົວໃຫ້ມັນເປັນລະບົບລະບຽບຫັ້ນ, ຕົວເອງເປັນຄົນມີຕົວຕົນໂຊໂລກ. ຊາຊ່ອງອາວະຕານ ຫຼືວ່າຊາຜູ້ເຂົາບໍ່ຮູ້ຈັກຕົວຕົນເຂົາຫັ້ນນະ ບໍ່ໄດ້ໄດ໋. ໄປຖຽງກັບອັນຜູ້ບໍ່ຮູ້ຕົວຕົນເຂົາ, ບໍ່ຮູ້ຊີວິດການເປັນຢູ່ ການຢູ່ກິນຂອງເຂົານະ. ເຂົາຊິກິນອັນຊີ້ນສະເຕັກຮາວແຂນຊຸມື້, ເຂົາຊິກິນລາບສະເຕີຮາວແຂນຊຸມື້, ເຈົ້າກໍບໍ່ໄດ້ຮູ້ນຳເຂົາ. ເຂົາຊິກິນຈ້ຳແຕ່ແຈ່ວບອງກັບລວກຜັກ, ເຈົ້າກໍບໍ່ໄດ້ຮູ້ຊີວິດຈິງຂອງເຂົາ. ຕົວເອງເປັນຜູ້ປະເຊີນດ້ວຍຊີວິດຈິງ, ຊີວິດແທ້ແຕ່ລະມື້ລະເວັນຂອງຕົວເອງ. ຕົວເອງເປັນຜູ້ທີ່ວ່າອັນຕະລາຍນະ. ເວົ້າຫຍັງຜິດ ເຮັດຫຍັງຜິດຈາກກົດໝາຍກໍມີເລື່ອງ. ເຂົ້າໃຈບໍ່? ເຈົ້າຊິມາຕໍ່ສູ້ກັບພວກອະວະຕານ, ພວກທີ່ເຂົາບໍ່ໄດ້ມາໂຊຊີວິດການເປັນຢູ່ຂອງເຂົາບໍ່ໄດ້. ເຂົາບໍ່ ຍົກຕົວຢ່າງ ລາງຄົນເຂົາມີຊ່ອງຢູທູບ ເຂົາກໍມີຊ່ອງຢູທູບ ເຂົາບໍ່ໄດ້ໂຊການລ່ຳການລວຍຂອງເຂົາ, ເຂົາບໍ່ໄດ້ໂຊ, ເຂົາເວົ້າອອກມາຊື່ໆ. ແລ້ວເຈົ້າຊິໄປເອົາມາຖຽງ. ລາງເທື່ອເຂົາເປັນເສດຖີ ເຂົາລ່ຳເຂົາລວຍ ເຂົາບໍ່ມີແນວເຮັດ, ເຂົາບໍ່ມີແນວທຳ, ເຂົາເປັນງານອະດິເລກຂອງເຂົາ, ເຂົາມາເບິ່ງຊີວິດການເປັນຢູ່ຂອງຄົນຈົນໆນີ້ ມັນຊິປາກແຂງບໍ່? ກໍມີ ວ່າຊັ້ນຊະ. ມັນກໍມີ ຜູ້ເຂົາມີວິຊາອາຊີບດີໆ, ຜູ້ເຂົາເລີກລາເລີກການມາແລ້ວ ບໍ່ມີແນວເຮັດ ບໍ່ມີແນວທຳ ບໍ່ມີແນວເບິ່ງຄວາມຈອງຫອງຂອງຄົນ, ເຂົາມາເບິ່ງກໍມີ. ບໍ່ແມ່ນຊິໄປດູຖູກເຂົາໃດ໋. ໂຕເອງມີຕົວຕົນ, ໂຕເອງຢູ່ໃນອັນຕະລາຍ. ເຫັນບໍ່ລະ ລູກສາວເຈົ້າທ້າທາຍເຂົາໄປບ້ານໄປຊ່ອງຫັ້ນນະ, ເຂົາໄປເຕະປາກຫຼິ້ນຊື່ໆ ກໍບໍ່ເປັນຫຍັງຫັ້ນນະ, ລະບໍ່ມີສິດໄປແຈ້ງໄປຫຍັງເຂົາ. ຄັນໂຕເອງເປັນຄົນປອດໃສ ໂອ້ຍ ຄົນມາບຸກຢູ່ຮອດບ້ານຮອດຊ່ອງກໍໄປແຈ້ງແລ້ວແມ້ ຕຳຫຼວດນະ ສນ ນະ. ອັນນີ້ເພາະວ່າຫຍັງ? ໂຕເອງຄວາມຜິດຖ້ວມຫົວເດ້ ເຊີນເຂົາມາເດ້ ທ້າທາຍເຂົາມາ ບໍ່ແມ່ນເຊີນ. ເຂົາຄົນຈິງເຂົາໄປຫາເດ້ບັດນີ້. ອັນນີ້ລະໂຕເອງມີຕົວຕົນ ເຂົາເອງ ເວລາເຂົາປະເຊີນໜ້າ ເຂົາຈັ່ງໃຫ້ເຫັນຕົວຕົນຂອງເຂົາເປັນແນວໃດ. ຍັງວ່າແນວນັ້ນຕົວະ. ມີປາກລະຮັກສາໄວ້ຫັ້ນ ປາກເນົ່າໆອອກໄປວ່າຄົນອື່ນປາກເນົ່າໆ ໂຕເອງຫັ້ນລະ ໂຊຕົວຕົນຢູ່ຫັ້ນນະ. ກິນເຂົ້າແຕ່ລະຄຳກໍໃຫ້ຄົນເຫັນອ້າປາກຫຍ້ຳ ອ້າປາກກິນ ປານນັ້ນນະ. ເຈົ້າເປັນແມ່ ບໍ່ແມ່ນເຈົ້າຊິມາເວົ້າ ມາສອນຄົນອື່ນຊ້ຳ. ຂ້ອຍຢາກໃຊ້ລູກຂ້ອຍ ຂ້ອຍກໍຕ້ອງເວົ້າດີ, ເຮົາຢາກໃຊ້ລູກເຮົາຕ້ອງເວົ້າດີ. ໂອ້ຍ ຄັນຄົນມັນບໍ່ເທກແຄລູກມັນດີ ລູກມັນບໍ່ເບິ່ງແຍງມັນດີເດີ. ຄັນໂຕເອງເທກແຄລູກດີ ລູກບໍ່ເອົາມາປະຈານແຕ່ທີແລກພຸ້ນ. ສະນັ້ນລະ ກ່ອນຊິສັ່ງສອນຄົນ ຢາກອາຍໂຕເອງແດ່ ຢາກອາຍໂຕເອງແດ່. ຢ່າສູ່ຢາກຕອບໂຕ້ແນວບໍ່ຢາກຕອບໂຕ້ຫຼາຍ, ມີສະຕິມີປັນຍາ ລະຮັກສາສຸຂະພາບແຂງແຮງ, ເຮັດກິນຢູ່ ເຮັດຢູ່ເຮັດກິນໃຫ້ມັນເປັນລະບົບລະບຽບ, ບໍ່ສົກກະປົກສົກມົກຫັ້ນນະ. ເຈົ້າເຮັດແນວໃດມັນຈົບມັນງາມ ມັນກ້ຽງມັນມື່ນອອກດີຫັ້ນນະ, ເຈົ້າກໍບອກລູກເຈົ້າ ແນະນຳລູກເຈົ້າ. ໂຕເຈົ້າຊິວ່າ ໂອ້ ຂ້ອຍນີ້ບໍ່ບອກແນະນຳລູກໄດ໋ ເຂົາມີລູກມີຜົວໄປແລ້ວ. ໂອ້ຍ ແມ່ນເຈົ້າຊິບອກ ອ້າປາກບອກ ເຈົ້າກໍອ້າປາກບອກບໍ່ໄດ້ດອກ, ເຈົ້າຄົນບອກລູກສອນລູກບໍ່ໄດ້. ໃຜເບິ່ງໃຜກໍຮູ້. ເຈົ້າບອກສອນລູກບໍ່ໄດ້ ເຈົ້າຢ່າມາສັ່ງສອນຊາວບ້ານ. ເຈົ້າຢ່າສຸສຳເດືອກ, ເຈົ້າຢ່າສຸເປັນອີ່ຫຍັງ ແມ່ຍິງແມ່ຍາງ ແມ່ກະຊັງໜ້າໃຫຍ່ ແມ່ໄລ່ຜົວໜີຫັ້ນ ວ່າຊັ້ນຊະ. ຢ່າມາສັ່ງສອນຊາວບ້ານເພື່ອອີ່ຫຍັງລະ? ຈະມາບອກຊາວບ້ານເພື່ອອີ່ຫຍັງລະ? ບອກໂຕເອງ ບອກຄອບຄົວໂຕເອງ. ຂ້ອຍກໍຄືກັນ ຂ້ອຍກໍບອກໂຕເອງ ບອກຄອບຄົວໂຕເອງ. ມີເວລາວ່າງກໍອອກມາຊື່ໆນີ້ລະ ເພາະວ່າຫຍັງ ໄດ້ຍິນແນວບໍ່ຈົບບໍ່ງາມ ມັນຊຳເຮື້ອ ມັນເຍື້ອຍາວມາຫຼາຍປີແລ້ວ ມັນບໍ່ຈົບບໍ່ສິ້ນໄດ້ຍ້ອນຫຍັງ? ຍ້ອນຄວາມກາງ. ເຫັນບໍ່ ລູກສາວເຈົ້າໂຕສຸດທ້າຍນີ້ ຕອນຢູ່ເມືອງໄທບໍ່ໄດ້ນີ້ ເງື້ອງຂາຂຶ້ນກະຕຸບຫີເປະ ເປະ ເປະ ເປະ. ມີແຮງລະຮັກບອກລູກບອກເຕົ້າ ມີເງິນມີຄຳທ່ອນໄປຊື້ເສື້ອຊອດແນວດີໆ ນຸ່ງຂຶ້ນຮັດຂຶ້ນ ຢ່າໃຫ້ມັນຍຸມມັນຍານ ນັ້ນຄົນອາຍຸ 30 ປາຍປີຫັ້ນນະ. ຂ້ອຍກໍອົດບອກບໍ່ໄດ້ ຢາກຟັງກໍຟັງ ບໍ່ຢາກຟັງລະກໍແລ້ວ. ຂ້ອຍກໍບອກໄປຕາມລຸ່ມຕາມແຫຼ່ງຊື່ໆນີ້ລະ. ຂ້ອຍກໍບໍ່ໄດ້ບົງການໄດ້ວ່າໃຫ້ຕ້ອງຟັງຄວາມກູເດີ ຕ້ອງເຮັດແບບກູເດີ. ມັນບໍ່ມີໃຜໄປບັນຊາຊີວິດພວກເຈົ້າໄດ້ດອກ. ຖ້າພວກເຈົ້າບໍ່ເຮັດໂສໂຄກສົກມົກອອກມານະ ໃຫ້ເຂົາຈັບຈຸດຮູ້ໄດ້ວ່າຂໍທານອອນລາຍຫັ້ນນະ ທຸກວິທີທາງ ວ່າຊັ້ນຊະ. ເຫັນຊ່ອງອື່ນເຂົາເຮັດບໍ່ແບບພວກເຈົ້າເຮັດຫັ້ນ? ອ່ານເອົາລະແມ. ເຫັນຊ່ອງອື່ນມີບໍ່ ເຂົາມາຖາມໜີ້ຖາມສິນ? ເຫັນຄົນອື່ນມີບໍ່ ເຂົາຟ້ອງເຂົາຮ້ອງຂຶ້ນກ້ອນຂຶ້ນສານ ຕິດໜີ້ຕິດສິນ? ແມ່ນແທ້ຢູ່ ຕິດໜີ້ຕິດສິນມັນກໍເລື່ອງຂອງລູກເຈົ້າ ມັນບໍ່ແມ່ນເລື່ອງຂອງຊາວບ້ານ. ແຕ່ວ່າອອກໂຊຊຽວຄົນຮັບຮູ້ ຄົນກໍເອົາມາວິເຄາະ ວິພາກວິຈານ ສືບຄົ້ນເບິ່ງວ່າແມ່ນຄວາມຈິງບໍ່. ມັນຫາເງິນຫາຄຳ ເປີດຊ່ອງຢູທູບມາ 7 ປີ 8 ປີ ມັນເອົາເງິນໄປແຕກສະແຕກແດດຕັບຢູ່ແຈໃດ ຄັນມັນບໍ່ຕິດການພະນັນ? ຄັນຈະຕິດການພະນັນ ເຈົ້າລົ້ມເຈົ້າຈົມຮຽບຮ້ອຍລະ ລະບໍ່ມີສິດຫຍັງຊິມາໂຕ້ຕອບໂຕ້ຖຽງເຂົາວ່າ ມາຖາມຫາຫຍັງ ເງິນກູຂາຍບ້ານຂາຍຊ່ອງໄປແຈໃດ ຢູ່ບ່ອນໃດ ຄືບໍ່ມາໃຊ້ໜີ້ຊ່ອຍລູກກູ? ເຈົ້າຊິໄປໃຫ້ຜູ້ໃດໄປໃຊ້ໜີ້ຊ່ອຍລູກເຈົ້າ? ຊາວໂລກເຂົາລະຫຸ້ມດ່າເຜືອບໆຢູ່ປານນີ້. ມີການອອກມາເວົ້າອີກ ເສສັ່ງລູກບໍ່ສັ່ງ ຜູ້ໃດລະໄປບອກເຈົ້າສັ່ງລູກເຈົ້າ? ອີໃດມັນກ້າອ້າປາກໃຫ້ເຈົ້າສັ່ງລູກເຈົ້າໄດ້ ລະເຈົ້າສັ່ງ ເຈົ້າສາບເຈົ້າແຊ່ງໄດ້ ມັນກໍເປັນສັນດານຂອງໂຕເອງຫັ້ນ ກ້າເຮັດກ້າທຳ ດ້ວຍເງິນ 50 ຫຼຽນ 100 ຫຼຽນ. ແຕ່ກີ້ນີ້ເປັນແນວໃດ? ຄັນບໍ່ຮອດເງິນໝື່ນບໍ່ຕ້ອງຝາກມາເດີ ອີກລູກສາວຄູນເຈົ້ານະ. ບັດດຽວນີ້ເງິນ 100 ບາດ 200 ບາດກໍເອົາ ບັດດຽວນີ້. ແຕ່ກີ້ນີ້ບໍ່ແມ່ນເງິນໝື່ນບໍ່ຕ້ອງຝາກມາພຸ້ນນະ ຄວາມສຳຫາວສຳອວດນະ. ອັນນີ້ເວົ້າສະເພາະອີລູກສາວເຈົ້າ ອີມັນເງີ້ງຂາຕົບຫອຍ ມັນເງັບໆຫັ້ນເດີ. ແມ່ນມັນຊິມາເວົ້າມາວ່າມາຖຽງມາສົນໃຈຄອບຄົວກູຫຍັງ ແນວນັ້ນແນວນີ້. ເອີຍ ມີເວລາວ່າງກໍເບິ່ງຮຽບຮ້ອຍແລ້ວ ມັນກໍໜ້າສົມເພດ ໜ້າສັງເວດ ວ່າຊັ້ນຊະ. ໄປເປັນໜີ້ອ້ອມບ້ານອ້ອມເມືອງ ໄປຕົ້ມໄປຕຸນ ເອົາເງິນເອົາຄຳ ໃຜກໍຫາເງິນຫາຄຳຍາກ. ເວົ້າໃຫ້ຄິດ ຢາກຄິດກໍຄິດ ບໍ່ຢາກຄິດແລ້ວກໍແລ້ວ ບໍ່ມີໃຜໄປສັ່ງສອນພວກເຈົ້າໄດ້ດອກ. ຫົວມາແຕ່ແປ ຢ່າສູ່ອອກມາເວົ້າ ໂຕເອງເຮັດບໍ່ໄດ້ນະ. ມີຜົວໃຫ້ຊ່າງຍ້ອງ ມີນ້ອງໃຫ້ຊ່າງອອຍນະ. ໃຫ້ເວົ້ານຳລູກນຳເຕົ້ານຳຫຼານດີໆ ບັດຕາຍແລ້ວຊິຕາຍຜູ້ດຽວ ໃຜກໍຊິຕາຍ ໃຜກໍຊິຕາຍຄືກັນລະ ໂຕເອງກໍຊິຕາຍຄືກັນລະ. ບໍ່ຕ້ອງມາເວົ້າດອກ ໃຜກໍຊິຕາຍໝົດຊຸຄົນ. ສຸຂີສຸຂັງອະນັດຕັງອະນິດຕານະ ບໍ່ມີການທ່ຽງແທ້ແນ່ນອນ ເກີດແກ່ເຈັບຕາຍ. ມີແຕ່ວ່າຍາມມີຊີວິດຢູ່ນີ້ນະ ຢູ່ໃຫ້ມັນເປັນ ຢຽນໃຫ້ມັນໄດ້ ຫາຢູ່ຫາກິນນຳໂຊຊຽວ. ເວົ້າຕໍ່.